ຂ້າພະເຈົ້າຊື່ທ້າວ ຫົງເຮີ ຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາແສງສະຫວ່າງ ຂໍ້ທີ 13. ຈັ່ງໃດເຮົາໄປອ່ານຄຳຖາມ, ທຳຄວາມເຂົ້າໃຈ, ແຕ້ມຮູບ ແລະ ແກ້ໄປນຳກັນເລີຍ. ຄຳຖາມທີ່ເຂົາໃຫ້ມາມີຢູ່ວ່າ ລັດສະໝີຂອງແສງຕາເວັນເສັ້ນໜຶ່ງສ່ອງຜ່ານຮູນ້ອຍໆຂອງປ້ອມຢ້ຽມເຂົ້າໃນຫ້ອງ. ມັນປະກອບກັບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາ. ຈະຕ້ອງວາງແວ່ນພຽນແນວໃດຈຶ່ງເຮັດໃຫ້ລັດສະໝີສະທ້ອນເຄື່ອນທີ່ຕາມລວດນອນ? ເຮົາອ່ານຄຳຖາມແລ້ວ ເຮົາທຳຄວາມເຂົ້າໃຈກັບມັນແລ້ວ ເຮົາແຕ້ມຮູບ ໄປແຕ້ມຮູບເລີຍ. ຮູບໜ້າໂຕະເນາະ, ນີ້ແມ່ນໜ້າໂຕະ. ເຮົາສົມມຸດວ່າແວ່ນຕົວໜຶ່ງມັນວາງຢູ່ໃນໜ້າໂຕະ ແລະ ເຮົາເອົາມັນມາປະກອບເປັນມຸມ M ເນາະ. M ແມ່ນແວ່ນທີ່ມັນວາງຢູ່ໜ້າໂຕະ ແລ້ວເຮົາມາປະກອບເປັນມຸມເຕຕາໃດໜຶ່ງ ເປັນ M ຂີດ ແລະ ແສງສະທ້ອນ ແສງທີ່ສ່ອງຈາກປ່ອງຢ້ຽມເນາະ, ນີ້ແມ່ນປ່ອງຢ້ຽມ ສ່ອງຜ່ານມາສະທ້ອນກັບຕົວນີ້ ແລ້ວມັນໄປຕາມລວດນອນເນາະ, ໄປທີ່ຕາມລວດນອນກັບໜ້າໂຕະ. ສະນັ້ນເຮົາທຳຄວາມເຂົ້າໃຈກັບມັນ ແລ້ວເຮົາໄປແກ້ເລີຍ. ເຮົາສັງເກດຈາກຮູບເຮົາໄດ້ ສັງເກດຈາກຮູບເຮົາໄດ້ເນາະ, ມຸມ B ເທົ່າກັບມຸມ B ຕົວນີ້ເນາະ, ມຸມ B ຕົວນີ້ຈະເທົ່າກັບມຸມ I ມຸມ I ບວກເຕຕາ, ມຸມ I ບວກມຸມເຕຕາ ຂຽນເປັນສົມຜົນທີໜຶ່ງ. ແລະ ເຮົາສັງເກດອີກຕໍ່ໄປ ມຸມ B ຂີດເນາະ, ມຸມ B ຂີດຈະໄດ້ຢູ່ວ່າ ມຸມ B ຂີດເທົ່າກັບມຸມອັນຟາ, ມຸມອັນຟາເນາະ, ນີ້ແມ່ນມຸມອັນຟາ ເພາະວ່າມຸມນີ້ເທົ່າກັບມຸມນີ້, ສະນັ້ນມຸມອັນຟາຈະເທົ່າກັບມຸມນີ້ ເທົ່າກັບອັນຟາບວກໃຫ້ມຸມ I ຂີດ, I ຂີດ, ມຸມ I ຂີດລົບໃຫ້ ມຸມ I ຂີດລົບໃຫ້ເຕຕາ, ມຸມ I ຂີດລົບໃຫ້ເຕຕາ, ມຸມ I ຂີດແມ່ນຕົວນີ້ເນາະ, ມຸມ I ຂີດລົບໃຫ້ເຕຕາ ຈະໄດ້ມຸມຕົວນີ້ ໄດ້ແບບມຸມ I ຂີດລົບໃຫ້ເຕຕາ ໄປເປັນສົມຜົນທີສອງ. ແລະ ເຮົາອີງໃສ່ຫຼັກເກນມຸມສະທ້ອນ, ມຸມຮອດເທົ່າມຸມສະທ້ອນ. ເຮົາມີ B ເທົ່າ B ຂີດເນາະ, ເຮົາເອົາສົມຜົນໜຶ່ງເທົ່າສົມຜົນສອງ ເພາະວ່າ B ແມ່ນສົມຜົນໜຶ່ງ B ຂີດແມ່ນສົມຜົນສອງ ຈະໄດ້ I ບວກເຕຕາ ເທົ່າກັບອັນຟາບວກ I ຂີດລົບເຕຕາ. ອີງໃສ່ມຸມຮອດເທົ່າມຸມສະທ້ອນອີກ ເຮົາຈະໄດ້ I ກັບ I ໝົດໄປ ແລ້ວຈະເຫຼືອເຕຕາບວກອັນຟາລົບເຕຕາ. ເຮົາຍ້າຍມາຈະໄດ້ສອງເຕຕາເທົ່າກັບອັນຟາ. ຖອນເອົາເຕຕາເທົ່າກັບອັນຟາຫານໃຫ້ສອງ ຊຶ່ງເຮົາຮູ້ແລ້ວວ່າອັນຟາແມ່ນ 48 ອົງສາ ແທນຄ່າໃສ່ ເທົ່າກັບ 48 ຫານໃຫ້ສອງ. ສຸດທ້າຍຈະໄດ້ເຕຕາເທົ່າກັບ 48 ຫານໃຫ້ສອງ ໄດ້ 24. ຊຶ່ງເຮົາຊອກໄດ້ເຕຕາເທົ່າກັບ 24. ສະນັ້ນເຮົາໄປຕອບຄຳຖາມທີ່ເຂົາໃຫ້ມາ. ຄຳຖາມ ເຮົາຕອບວ່າ ຈະຕ້ອງວາງແວ່ນພຽນເປັນມຸມ 24 ອົງສາ ເພື່ອໃຫ້ລັດສະໝີສະທ້ອນເຄື່ອນທີ່ຕາມລວດນອນ. ສຳລັບຂໍ້ 13 ໝົດພຽງເທົ່ານີ້. ຂໍຂອບໃຈຫຼາຍໆ.